ເອົາໄປໃສ່ຖົງຫ້ອຍໄວ້ນີ້ລະ ພະຍາຍາມແຖວສາຍເທິງ. ເອົາ ທາງໝູ່ເຮົາກໍໄດ້ຂຶ້ນມາຮອດບ່ອນເທິງພີ່ນ້ອງ ຖືກໝູນ້ອຍໂຕໜຶ່ງນີ້ ເຮົາຊິເອົາໄປລ້ຽງ ຍັງເປັນໆໜຶ່ງ ນີ້ ຖືກໝູດຶງ ເພາະວ່າເພິ່ນອອກກິນກາງເວັນ ນີ້ພີ່ນ້ອງ ກຳລັງຖືກໃໝ່ໆໜຶ່ງ. ສະບາຍດີເດີທຸກຄົນ ມາພົບມາພໍ້ທັງສອງນາຍພານເຮົາ. ມື້ນີ້ເຮົາຊິຂຶ້ນພູຕາມເຄີຍຫັ້ນແຫຼະ ໄປກັບທາງນາຍພານນ້ອຍເຮົາ ຊິຂຶ້ນພູຫາເລາະຢາມກັບຫຼັກເຮົາ. ຈັ່ງມາລຸ້ນນຳກັນ ມາຕິດຕາມເບິ່ງຕາມຊົມນຳກັນ ທັງພີ່ໆນ້ອງໆເຮົາ ວ່າເຮົາຊິໂຊກຊິໝານບໍ່ ຫຼືວ່າຈັ່ງໃດ. ມື້ນີ້ຈັ່ງໄປລຸ້ນນຳກັນຢູ່ເທິງພຸ້ນລະ ຢູ່ບ່ອນກັບຫຼັກເຮົາພຸ້ນລະ ເພາະວ່າກັບຫຼັກເຮົາກໍບໍ່ໄດ້ໄປຫຼາຍມື້ລະ. ທາງເຮົາກໍໄດ້ຂຶ້ນມາຮອດບ່ອນສະໜາມສວນເຮົາ ພີ່ໆນ້ອງໆ ເຮົາເອງກໍບໍ່ທັນໄດ້ໄປຢາມດອກ ແຕ່ບ່ອນສະໜາມສວນເຮົາກຳລັງຊິໄປຢາມ. ນີ້ພີ່ນ້ອງ ໝູມາຫວ່າງສອງສາມວັນນີ້ ມັນຊິເຂົ້າມາແຖວສວນເຮົາ ຊິເຂົ້າມາຫຼຸດກິນມັນເກົ່ານີ້ ນີ້ ຫຼຸດແຕກເບິດທີບ. ພີ່ນ້ອງເອີຍ ເຮົາຂຶ້ນມາບ່ອນສະໜາມສວນມັນເຮົາ ເຮົາມາພໍ້ບ່ອນດິນຂວດ ຂວດເມື່ອຄືນນີ້ ນີ້ໄມ້ໜຶ່ງພີ່ນ້ອງ ເພາະວ່າອາກາດໜາວ ຍັງປຽກຢູ່ ເພາະວ່າກໍລົມແດ່ ຄືນີ້ເຈົ້າເພິ່ນອອກພຸ້ນພີ່ນ້ອງ ຂວດສອງໝ່ອງ. ໂອ້ ໃຫຍ່ເຕີບຢູ່ດອກດິນໂຕນີ້ ພີ້ຮອຍມັນ ພີ່ນ້ອງເອີຍ ຮອຍບັກໃຫຍ່ໜຶ່ງ. ນີ້ ທາງນີ້ກໍຂວດ ຂວດຮັບກັນ. ໂອ້ ຫັ້ນເດ້ ຮູ້ ນີ້ກໍຂວດ ພຸ້ນ ຂວດຮັບກັນ ຈົກເບິດທີບເບິດແດນ ເຫງົາແຂນຫີນຕົ້ນນີ້ ສົງໄສ ໂອ້ ຊິມີປວກຕິ. ນີ້ເດ້ ໂອ້ ນີ້ ມີປວກມີມົດ ເຈົ້າອັນຈົກ ພີ້ ນີ້ກໍຈົກ ຂ້າງນີ້ກໍຈົກ ນ້ອງເອີຍ ຫຼືວ່າຊິດິນແມ່ລູກບໍ່? ຈັ່ງພາລູກມັນຫາກຸບຖີແທນນີ້ ຈົກຢູ່ຂ້າງນະ. ໂອ້ ເຄ່ຍກຸບຖີພີ້ ແຖວນີ້ ທັງເຄ່ຍທັງຂວດຫັ້ນດາ ຈະແມ່ນຢູ່ເທິງຕົ້ນນີ້ບໍ່ຈັກ. ຄັນຄືສະໄໝແຕ່ກີ້ ຄືແຕ່ກີ້ແຕ່ຄາວ ນາຍພານເຮົາຂົວມາແຕ່ກີ້ແຕ່ກ່ອນ ແຕ່ຄາວວາງເອີບກັນເປັນລາຄາ ຄັນໄດ້ໂຕໜຶ່ງກໍແມ່ນບາງໂລດ ພີ່ໆນ້ອງໆເອີຍ. ດຽວນີ້ມັນບໍ່ເປັນລາຄາດອກ ຄັນເຮົາໄລ່ກໍມີແຕ່ປ່ອຍ ເພາະວ່າພວກມັນບໍ່ເປັນລາຄົມລາຄາອີ່ສັງ. ປີນໄປທາງພີ້ ລົງດູມພຸ້ນບໍ່ເດີ? ເດີ ຮ້ອນຢູ່ເດີ. ເອົາ ປາມັນຫາເລາະຂວດກິນ ເພາະວ່າສັດກະນຳມື້ອຶດແດ່. ປີນມາທາງພີ້ ດິນນີ້ ດິນໂທມາ ປາມັນອອກແມ່ແຜ່ລູກ. ນີ້ກໍເປັນເວລາ 12 ໂມງລະ ທັງສອງນາຍພານເຮົາ ຢາມແຖວສວນມັນແລ້ວຈົນເບິດລະ ພີ່ໆນ້ອງໆ ເພາະວ່າທາງສວນມັນເຮົາບໍ່ຖືກຫຍັງ ເພາະວ່າໝູເຂົ້າມາ ເຂົາບໍ່ໄປຫາບ່ວງ ມັນລົງໄປທາງສະໜາມດຸມເດີ. ຕອນນີ້ເຮົາກໍຢູ່ບົນຖ້ຳ ຖ້ຳບົນທາງຂຶ້ນປ່າໄລ່ ບ່ອນທີ່ເຮົາເຄີຍພັກເຄີຍເຊົາ ເຄີຍຫຼົບຝົນ. ເຮົາພະຍາຍາມແຖວເທິງພຸ້ນລະ ບາດນີ້ຄວາມຫວັງເຮົາທາງປ່າໄລ່ພຸ້ນລະ. ນະ ບາດນີ້ເຮົາຊິຂຶ້ນໄປຢາມແຖວເທິງພຸ້ນລະ. ເນາະ ເຮົາຂຶ້ນມາຮອດບ່ອນສະໜາມບ່ວງເຮົາບ່ອນເທິງ ທາງນາຍພານເຮົາຈັດບາດໜຶ່ງ ແຕ່ວ່າເຮົາກຳລັງຊິມາຫາເພິ່ນນີ້. ຈະແມ່ນເພິ່ນຈັດອີ່ສັງ ຈັດຫຍັງນະນາຍພານເຮົາ? ນາຍພານເຮົາຍັງບໍ່ທັນຕອບຢູ່. ໄປເບິ່ງ ເບິ່ງຫາ. ພານນ້ອຍຕົວໜຶ່ງ. ພານນ້ອຍບໍ່? ເຈົ້າມາເຫັນມັນແລ່ນຢູ່ບໍ່? ມັນແລ່ນມາແຕ່ພີ້. ໂອ້ ມັນແລ່ນມາແຕ່ພຸ້ນ. ເອີ. ເຈົ້າກໍເລີຍຍິງຮັບ. ເອີ ເພາະວ່າຄັນມັນຫັກມາ. ໂອ້ ມັນມາກ່ຽວຢູ່ນີ້ ພໍດີມັນແລ່ນ. ໂອ້ ສີກມາແຕ່ພຸ້ນເນາະ. ເອີ ຄັນມັນຫັກມາແຕ່ພຸ້ນ ແຕ່ວ່າຂ້ອຍດຽວມາແຕ່ໄກ ກໍເລີຍວ່າມັນເປັນຫຍັງ ມັນກໍແລ່ນພຸ້ນມາຢູ່ນີ້. ໂອ້ ໃຄຢູ່ ແຕ່ເຈົ້າຮັບທັນຈົບເຈືອເນາະ. ຄັນວ່າຊັ້ນກໍລາວວ່າ ຄັນຫັກພີ່ນ້ອງ. ແນ່ໆ ຕັ້ງແຕ່ເຮົາໝານ ພີ່ໆ ນ້ອງໆ ເພາະວ່າເຮົາຂຶ້ນມາຫຼັງຜານີ້ ເພິ່ນສະດາມບ່ວງເຮົາ ແນ່ໆ ແຕ່ເຮົາໝານພານນ້ອຍຕົວໜຶ່ງ. ເອົາໄປໃສ່ຖົງຫ້ອຍໄວ້ນີ້ລະ ພະຍາຍາມແຖວສາຍເທິງ. ປານເບິ່ງເດືອນ 6 ນີ້. ໄປເບິ່ງ ເບິ່ງ ໄປເບິ່ງໂຕຫຼັງໂຕດຸ່ມເບິ່ງ. ມາຫາກັບຫຼັກໂຕເທິງກະລັນ ພີ່ໆ ນ້ອງໆ ເຮົາ ຊິແມ່ນໄກ່ເຮັດລັນ ເພາະວ່າທາງທີມງານເຮົາກໍຍັງຫາງໃໝ່ຢູ່. ອ້ອຍໄກ່ແນ່ເຮັດ. ເອົາ ສະລາມເທິງ ກັບຫຼັກແຖວເທິງເຮົາ ຖືກໝູດຶງໜ້ອຍຕົວໜຶ່ງພີ່ນ້ອງ. ໂອ້ ມີແຕ່ສະລາມຕົວນີ້ ມີຕັ້ງແຕ່ໝູດຶງດິນໄດ້. ທາງນາຍພານເຮົາເພິ່ນຍັງໄປຫາຕັດໄມ້ຢູ່. ເພິ່ນວ່າເພິ່ນຊິເກັບສຽງ ເພິ່ນວ່າ ໄປຫາຕັດໄມ້ເອົາ. ໝູດຶງຕົວນີ້ກໍນ້ອຍຄືວ່າ ເພາະວ່າອອກຫຸ້ຍ ລັກສະນະໝາ ມັນຂວດເຊີຍຢູ່ພີ່ນ້ອງ. ໃນຕອນນີ້ເປັນເວລາບ່າຍໂມງລະ ທາງເຮົາກໍຢາມກັບຫຼັກເຮົາບໍ່ທັນແລ້ວເບິດ ຍັງຢູ່ບ່ອນໂນນຫັ້ນ ປະມານໝ່ອງສາມສີ່ຫຼັງນີ້ລະ. ເອົາ ຈະໄປລຸ້ນກັນ ພີ່ໆ ນ້ອງໆ ເຮົາ ເຮົາຢາມແລ້ວ ເຮົາຈັ່ງຊິລົງເລີຍບັດນີ້. ເອົາ ທາງໝູ່ເຮົາກໍໄດ້ຂຶ້ນມາຮອດບ່ອນເທິງພີ່ນ້ອງ ຖືກໝູນ້ອຍຕົວໜຶ່ງນີ້ ເຮົາຊິເອົາໄປລ້ຽງ ຍັງເປັນໆ ໜຶ່ງ ນີ້ ລ້ຽງເອົາ. ໂຕເຖິກຢູ່ບໍ່? ໂອ້ ພີ່ນ້ອງ. ຈັບບໍ່ໄດ້. ຮະ? ຈັບບໍ່ໄດ້. ເອົາໃສ່ກະສອບເຮົາເລີຍຕິ ເຮົາຈັ່ງເມືອປ່ອຍໃສ່ຄອກຢູ່ນະ. ຫາເຄື່ອງມາມັດຂາມັນກ່ອນ. ມັດຕິ ຫາຕິ. ເອີ ຊິຫາກັນນີ້ແຫຼະ. ເອີ. ເພາະວ່າເຮົາເຄີຍເຫັນເຂົາລ້ຽງບັກໃຫຍ່ໜຶ່ງ ພີ່ນ້ອງ. ຢູ່ດີໆ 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 ມາຫາກິນຫົວອາຫານຢູ່ນາພຸ້ນ. ເກືອຫ້ຳ ເກືອຫ້ຳ ລອງເບິ່ງ ມັນຫາຄືໝູຫວານເຮົາ. ບໍ່ທັນຮອດເດີບຫຼາຍຊ້ຳ ຍັງເປັນລາຍອັນນີ້ຢູ່. ເອົາ ເຮົາຢາມນີ້ແຫຼະ ເຮົາກໍຍັງສອງຫຼັງບ່ວງເຮົາ ເຮົາຈັ່ງຊິລົງໄປຢາມແຖວຂ້າງເບິ່ງນະ. ຍັງມີຫຼາຍ. ໄປຫາຢູ່ຄອກເຮົາພຸ້ນ ແລ້ວມັດໃຫ້ມັນກິນ ກັບຫົວອາຫານ. ເພາະວ່າສວນມັນເຮົາຫຼາຍສວນຢູ່. ເພາະວ່າເຫັນເຂົາລ້ຽງບັກໃຫຍ່ໜຶ່ງ ຄົນຢູ່ບ້ານລ້ຽງ. ລ້ຽງພໍແລ້ວເອົາແນວເຮັດພັນມັນ ໝູເຖິກຢ່າງດີ. ກະສອບເຮົາຈະຖິ້ມໄປລຸ່ມພຸ້ນ. ຖືໄປເລີຍຫັ້ນແຫຼະ. ເອົາ ອຸ້ມໄປຈັ່ງແກ້ຂາມັນອອກຮອດກະສອບເນາະ. ເຮົາປ້ອນໃສ່ກະສອບ ເຮົາຈັ່ງປ່ອຍມັນຢືນ. ທາງເຮົາກໍໄດ້ຢາມບ່ວງຈົນແລ້ວເບິດສູ່ຫຼັງລະ. ບ່ວງເຮົາກໍໝານຕັ້ງແຕ່ຊ່ຳທີ່ພີ່ນ້ອງເຮົາເຫັນແຫຼະ. ແທ້ແນ່ຕັ້ງແຕ່ເຮົາໂຊກ ເຮົາໄລ່ສາມໂຕ. ຕອນນີ້ເຮົາກໍມາຮອດຫ້ວຍລະ. ເອົາ ເຮົາຊິປັ້ນກິນເຂົ້າກ່ອນບາດນີ້. ເຮົາຍັງຖ້ານາຍພານນ້ອຍເຮົາຢູ່ ເພິ່ນຍັງຍ່າງຊ້າ. ກັບອາຫານການກິນເຮົາ ພີ່ນ້ອງ ເຮົາປັ້ນເຂົ້າກັບນ້ຳຕານເຮົານີ້ລະກ່ອນ ເພາະວ່າເຮົາກໍຊິມາກິນຢູ່ຖຽງນາພຸ້ນລະ. ເຮົາກໍຊິປ່ຽນກັນກິນເຂົ້າ ເພາະວ່າຄັນບໍ່ປ່ຽນກັນກິນກໍບໍ່ໄດ້ ເພາະວ່າຄາອູບໝູຖອກເຮົາ ປ່ຽນກັນກິນ. ໄປໃຫ້ນາຍພານນ້ອຍເຮົາກິນກ່ອນ ເຮົາຊິອຸ້ມໝູຖອກກ່ອນບາດນີ້. ຄັນນາຍພານນ້ອຍເຮົາກິນແລ້ວ ເຮົາຈັ່ງຊິກິນນຳຫຼັງ ເພາະວ່າທາງເຮົາກໍບໍ່ມີຂອງຊິໃສ່. ກະສອບກັບແສບເຮົາກໍປະໄວ້ບ່ອນເຮົານາຍພານນ້ອຍພຸ້ນ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍໄດ້ຍ່າງລົງມາພີ່ນ້ອງ ມາຮອດທາງລົງບ່ອນເຮົາປົງຂອງໄວ້. ເຮົາກໍຊິເອົາໝູນ້ອຍເຮົາໃສ່ກະສອບກ່ອນບາດນີ້. ເຮົາຊິແກ້ເຊືອກອອກມາຜູກ ຄືເຮົາຜູກໝູຫວານເຮົາເຄີຍລ້ຽງຫັ້ນນະ. ກະສອບນະມາໃສ່ ແກ້ເຊືອກກ່ອນ ພໍໄດ້ຜູກໂສ້ນຄືເຂົາຜູກໝູນ້ອຍ ຜູກຄໍແລ້ວກໍສ່ວນໃສ່ຂີ້ແຮ້ມັນ ລະຜູກຈັ່ງຊັ້ນລະ. ສອບປຸຍຫຼາຍ. ເຮັດຂອງພາຍເອົາເລີຍໂດນ. ບໍ່ພາຍເດ້ ຖືຈັ່ງຊີ້ເດ້. ນີ້ພີ່ນ້ອງ ຕອນເຮົາຂຶ້ນໄປ ບ່ວງເຮົາບໍ່ຖືກ ເຮົາລົງມາຖືກໝູດຶງ ເພາະວ່າເພິ່ນອອກກິນກາງເວັນ. ນີ້ພີ່ນ້ອງ ກຳລັງຖືກໃໝ່ໆໜຶ່ງ. ເຮົາໃສ່ບ່ວງໝິ່ນ ເຮົາໃສ່ໄວ້ນີ້. ຢູ່ພາດນີ້ໝູດຶງຫຼາຍ ແຕ່ພີເຫຼືອ ພີເຫຼືອ. ຕອນເຮົາຂຶ້ນໄປເຮົາກໍໄດ້ຢາມ ບໍ່ຖືກ ບັດຂາເຮົາກັບລົງມາທີ່ນີ້ ຊິແມ່ນວ່າເພິ່ນຕື່ນເຮົາຕອນເຮົາລົງມາບ່ອນຜານີ້. ອັນນ່າ ໝູຖອກເຮົາຜູກຫັ້ນນະ ໄປເອົາໃຫ້ເຂີນດິນນີ້ຕິລະ. ບໍ່ ບໍ່ ເອົາຕົວນັ້ນ. ແນວໝູດຶງໂຕນີ້ ທີ່ວ່າໂຕເຮົາໄດ້ຫວ່າງເຊົ້າຫັ້ນ ໝູອັນນັ້ນ ຖືກໝາດຶງໂຕນັ້ນ. ໂຕນີ້ມັນໝູໂຕນີ້ ເອີ ໂຕນັ້ນໝາ ເພາະວ່າມັນມີ 3000 ພຸ້ນ. ແນວແລງກໍມີ. ນີ້ກໍເປັນເວລາ 3 ໂມງລະ ເຮົາລົງມາ ມໍ່ຊິຮອດດິນພຽງລະ ຕອນນີ້ ຈະມາຮອດນາເຮົາ ປະມານໝ່ອງ 4-5 ໂມງພຸ້ນລະ ພີ່ໆນ້ອງໆເຮົາ ຄ່ອຍຍ່າງໄປຊັ້ນລະ. ນາຍພານເຮົາກໍຖືເຖິງໝູຖອກເພິ່ນ. ເຖິງເພິ່ນເຈຍພານນ້ອຍແດ່ ໝູຖອກເພິ່ນກໍພາຍເອົາ. ສະລາມແຖວນີ້ບ່ອນເຮົາຂົ້ວແລ່ນ ຊ່ວງເດືອນ 6. ໃນຕອນນີ້ທັງສອງນາຍພານເຮົາກໍໄດ້ລົງມາຮອດດິນພຽງແລ້ວ ພີ່ໆນ້ອງໆ ເຮົາໄປຢາມກັບຫຼັກເຮົາ ມື້ນີ້ໄປສອງນາຍພານເຮົາ ໄປແດ່ຕັ້ງແຕ່ເຮົາໂສກຈົບເຈື່ອ ເພາະວ່າເຮົາໄລ່ສີ່ໂຕ ແຕ່ວ່າກໍມີຕັ້ງແຕ່ໂຕນ້ອຍໆດອກ. ຄັນເຮົາຊິເມືອຈົບຢູ່ນາ ກະຢ້ານເມີດ ພີ່ໆນ້ອງໆເຮົາ ຕາມວ່າເຮົາຊິຍ່າງເມືອອີກ ຕັ້ງແຕ່ນີ້ໄປກະປະມານ 9 ຫຼັກ 10 ຫຼັກພຸ້ນລະ. ສຳລັບມື້ນີ້ທັງສອງນາຍພານເຮົາ ຈາກລາພີ່ໆນ້ອງໆໄປກ່ອນ. ມື້ໜ້າຈັ່ງໄປລຸ້ນກັນຕໍ່ ເພາະວ່າເຮົາ ບາງທີເຮົາກໍຊິໄປນອນຄືນແຕ່ບໍ່ຈັກ ຊຸດໜ້ານີ້ ຄັນເຮົາຢາມກັບຫຼັກເຮົາບໍ່ໝານ ເຮົາກໍຊິລໍພົກໄປເລີຍ ເພາະວ່າທັງວຽກເຮົາ ເຂົ້ານ້ຳຖ້ຳປາເຮົາກໍກ່ຽວແລ້ວເບິດລະ ເພາະວ່າຄືຊິບໍ່ມີແນວຫ່ວງດອກ ຄັນວ່າເຮົາໄປນອນ ໄປລໍພົກກໍດີ.